ເມືອງເຊບັ້ງໄຟ ແຂວງຄຳມ່ວນ ສູ້ຊົນບັນລຸຕົວເລກຄາດໝາຍການສັກຢາໝາກແດງໃຫຍ່ ແລະ ໝາກແດງນ້ອຍ ບໍ່ໃຫ້ຫຼຸດ 95%, ໂດຍຮຽກຮ້ອງໃຫ້ທຸກພາກສ່ວນໃນທົ່ວເມືອງເປັນເຈົ້າການ ເພື່ອເຮັດໃຫ້ການສັກຢາພະຍາດດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ. ທ່ານ ລົດວິໄລ ຈັນທະນຸວົງ ຮອງເຈົ້າເມືອງເຊບັ້ງໄຟ ຜູ້ຊີ້ນຳວຽກງານວັດທະນະທຳສັງຄົມ ໃຫ້ສຳພາດຕໍ່ສື່ມວນຊົນຈາກສູນກາງ ເມື່ອບໍ່ດົນຜ່ານມາວ່າ. ຂ້າພະເຈົ້າກໍຊື່ ລົດວິໄລ ຈັນທະນຸວົງ ຮອງເຈົ້າເມືອງເມືອງເຊບັ້ງໄຟ ຮັບຜິດຊອບວຽກວັດທະນະທຳສັງຄົມ. ໄລຍະຜ່ານມາຕໍ່ກັບວຽກງານສັກຢາກັນພະຍາດ, ອົງການປົກຄອງເມືອງກໍໄດ້ມີຄວາມເອົາໃຈໃສ່ເປັນປົກກະຕິຫັ້ນແຫຼະເນາະ, ໂດຍການມອບໝາຍໃຫ້ຮອງເຈົ້າເມືອງ ໂດຍສະເພາະແມ່ນຂ້າພະເຈົ້ານີ້ແຫຼະ ຜູ້ຊີ້ນຳວັດທະນະທຳສັງຄົມ ເປັນຜູ້ລົງເລິກຊີ້ນຳວຽກງານສາທາລະນະສຸກໂດຍກົງຫັ້ນແຫຼະເນາະ. ເຊິ່ງວ່າໂດຍປະຕິບັດຕາມການມອບໝາຍນັ້ນ, ອັນໜຶ່ງມາ ຂ້າພະເຈົ້າກໍໄດ້ມີການປະສານສົມທົບກັບຫ້ອງການທີ່ກ່ຽວຂ້ອງ ຄືຫ້ອງການສາທາລະນະສຸກເມືອງ, ປຶກສາຫາລືກັບວຽກງານສາທາລະນະສຸກໃນການຈັດຕັ້ງປະຕິບັດແຕ່ລະແຜນງານເນາະ. ເຮັດແຕ່ລະປີ ພວກເຮົາກໍໄດ້ເຮັດແຈ້ງການຂອງເຈົ້າເມືອງ ລົງເຖິງບັນດາຫ້ອງການອ້ອມຂ້າງ, ບັນດາບ້ານໃນ 45 ບ້ານທົ່ວເມືອງ, ເລື່ອງໃຫ້ບັນດາຫົວໜ້າຫ້ອງການ, ນາຍບ້ານເກັບກຳຂໍ້ມູນບັນດາເດັກທີ່ຢູ່ໃນກຸ່ມເປົ້າໝາຍສັກຢາກັນພະຍາດ ທີ່ຢູ່ໃນຄວາມຮັບຜິດຊອບຂອງຕົນ, ພ້ອມທັງແຈ້ງລາຍຊື່ກຸ່ມເປົ້າໝາຍດັ່ງກ່າວ ຜ່ານທາງໂທລະໂຄ່ງຂອງເມືອງຂອງບ້ານ ເພື່ອໃຫ້ພໍ່ແມ່ຜູ້ປົກຄອງເດັກໄດ້ຮັບຊາບ ແລະ ນຳເອົາລູກຫຼານຂອງຕົນໄປສັກຢາກັນພະຍາດຢູ່ຕາມຈຸດບໍລິການຕ່າງໆ, ໂດຍສະເພາະກໍແມ່ນຢູ່ໂຮງໝໍເມືອງ, ໂຮງໝໍນ້ອຍ ຢູ່ແຕ່ລະເຂດໃນທົ່ວເມືອງເນາະ ໃຫ້ໝົດທຸກຄົນນັ້ນແຫຼະ ສຳລັບຜູ້ທີ່ມີໜ້າເນາະ. ສ່ວນຜູ້ທີ່ເອົາລູກຫຼານໄປຢູ່ບ້ານອື່ນ, ເມືອງອື່ນ, ແຂວງອື່ນໃນທົ່ວປະເທດເຮົານີ້ ກໍແມ່ນພວກເຮົາກໍໄດ້ໃຫ້ນາຍບ້ານສົ່ງລາຍຊື່ມາໃຫ້ ເພື່ອໃຫ້ຫ້ອງການສາທາລະນະສຸກນີ້ປະສານໄປຍັງເມືອງທີ່ມີເດັກໄປຫັ້ນແຫຼະ ເພື່ອໃຫ້ເຂົາເຈົ້າໄດ້ຮັບວັກຊີນຕ່າງໆໃນແຕ່ລະປີນັ້ນ. ສະນັ້ນຈຶ່ງວ່າ ເວົ້າເລື່ອງອັດຕາການໃນເກນອາຍຸໄດ້ຮັບວັກຊີນໃນ 3 ປີຜ່ານມາ, ປີ 2021 ນີ້ ຄາດໝາຍຂອງຂັ້ນເທິງໃຫ້ໄດ້ 95, ເມືອງພວກຂ້າພະເຈົ້າປະຕິບັດໄດ້ 80 ຖືວ່າບໍ່ບັນລຸເນາະ. ປີ 2022 ລະໄດ້ 87 ກໍຍັງບໍ່ບັນລຸຢູ່. ປີ 2023 ຜ່ານມາແມ່ນໄດ້ 95 ພໍດີບັນລຸຕາມຄາດໝາຍຂອງຂັ້ນເທິງ. ມາຮອດວັນທີ 20 ຫາ 29 ເດືອນ 5 ຂອງປີ 2024 ໃນມື້ນີ້ແຫຼະເນາະ, ວານນີ້ມານີ້ແຫຼະ, ເຊິ່ງແມ່ນພັກລັດຖະບານ, ການນຳພັກລັດຂັ້ນແຂວງ ກໍໄດ້ເປີດຂະບວນການສັກຢາກັນພະຍາດໝາກແດງໃຫຍ່, ໝາກແດງນ້ອຍ. ທາງເມືອງເຊບັ້ງໄຟພວກເຮົາກໍໄດ້ມີການຫ້າງຫາກະກຽມຄວາມພ້ອມທຸກຢ່າງໄວ້ ຕາມມະຕິກອງປະຊຸມຂອງຄະນະຮັບຜິດຊອບຂັ້ນແຂວງໃນວັນທີ 25 ເດືອນ 4 2024 ທີ່ໄດ້ຈັດຂຶ້ນຢູ່ຫ້ອງວ່າການແຂວງ. ດັ່ງນັ້ນ ທາງເມືອງເຊບັ້ງໄຟກໍໄດ້ຈັດກອງປະຊຸມຄະນະ ຄມດ ຂັ້ນເມືອງ ໃນຄັ້ງວັນທີ 7 ເດືອນ 5 ທີ່ຜ່ານມານີ້ແຫຼະເນາະ ເພື່ອປຶກສາຫາລືໃນການຈັດຕັ້ງປະຕິບັດ. ໝາຍຄວາມວ່າ ກ່ອນມື້ສັກຢາຜ່ານມານີ້ ພວກເຮົາກໍໄດ້ມີການລົງໂຄສະນາເຜີຍແຜ່ ໂດຍຜ່ານສື່ມວນຊົນ, ໂດຍສະເພາະກໍແມ່ນນຳໃຊ້ໂທລະໂຄ່ງປະຈຳແຕ່ລະບ້ານ ເປີດຂຶ້ນໃນແຕ່ລະວັນ ເພື່ອຜ່ານແຈ້ງການກ່ຽວກັບການປຸກລະດົມໃຫ້ພໍ່ແມ່ປະຊາຊົນຜູ້ປົກຄອງເດັກໃນກຸ່ມເປົ້າໝາຍໄດ້ຮັບຮູ້ ແລະ ກຽມພ້ອມນຳພາລູກຫຼານຂອງຕົນ. ພ້ອມນັ້ນກໍໄດ້ສົ່ງຄລິບ ຫຼືວ່າສະປອດໂຄສະນາຂອງພະແນກຖະແຫຼງຂ່າວວັດທະນະທຳແຂວງ ກ່ຽວກັບການປຸກລະດົມຊຸກຍູ້ໃຫ້ເຂົ້າຮ່ວມການສັກຢາກັນພະຍາດໝາກແດງໃຫຍ່ ໝາກແດງນ້ອຍ, ເຊິ່ງທົ່ວເມືອງເຊບັ້ງໄຟກໍໄດ້ແບ່ງເປັນຈຸດບໍລິການ ແລະ ແບບບໍລິການກັບທີ່ເດ້ ແລ້ວກໍຈຸດເຄື່ອນທີ່ບໍລິການ, ເຊິ່ງວ່າຈຸດເຄື່ອນທີ່ນີ້ມີຢູ່ 10 ທີມເນາະ, ບາງຈຸດກໍມີບ້ານໜຶ່ງບ້ານ, ບາງຈຸດກໍມີສອງບ້ານ, ອີງຕາມບ້ານນ້ອຍບ້ານໃຫຍ່, ພວກເຮົາກໍໂຮມເຂົ້າກັນໄປນັ້ນ. ສະນັ້ນ ຈະວ່າເປົ້າໝາຍເດັກໃນເກນອາຍຸ 9 ເດືອນຫາ 59 ເດືອນ ທົ່ວເມືອງເຊບັ້ງໄຟນີ້ນະ, ຕົວເລກຄາດຄະເນແທ້ກໍ 2818 ຄົນນັ້ນແຫຼະເນາະ, ແຕ່ວ່າຕົວເລກຕົວຈິງລະແມ່ນ 2375 ເຊິ່ງທາງເມືອງກໍໄດ້ວາງຕົວເລກຄາດໝາຍໄວ້ ກໍຄືວ່າໃຫ້ໄດ້ 95% ຂຶ້ນໄປຫັ້ນແຫຼະ. ພ້ອມນັ້ນ, ທ່ານຍັງໄດ້ຮຽກຮ້ອງໃຫ້ບັນດາຫ້ອງການ, ອຳນາດການປົກຄອງ, ພໍ່ແມ່ປະຊາຊົນແຕ່ລະບ້ານອ້ອມຂ້າງເມືອງ ຕ້ອງເປັນເຈົ້າການນຳເອົາລູກຫຼານໃນເກນອາຍຸມາສັກຢາກັນພະຍາດໝາກແດງໃຫຍ່ ແລະ ໝາກແດງນ້ອຍ ຕາມຈຸດບໍລິການຕ່າງໆ ໃກ້ກັບບ້ານທ່ານ, ແນໃສ່ເພື່ອເຮັດໃຫ້ເດັກນ້ອຍເກນອາຍຸໄດ້ເຂົ້າເຖິງການບໍລິການຢ່າງທົ່ວເຖິງ. ສຳລັບການລົງເຄື່ອນໄຫວຂອງສື່ມວນຊົນຈາກສູນກາງຄັ້ງນີ້ ນຳໂດຍ ສູນສະຖິຕິ ແລະ ຂ່າວສານສາທາລະນະສຸກ, ກະຊວງສາທາລະນະສຸກ, ໂດຍການສະໜັບສະໜູນຈາກອົງການຢູນິເຊັບ.